Vang Vieng is a paradise located between Vientiane and Luang Prabang, attracts over 600,000 visitors annually to its stunning landscape and a vibrant culture. Tourism generates a significant revenue to the local economy, but also produce 16,000 tons of waste. 3 ປີກ່ອນຫັ້ນ ການຄັດແຍກຂີ້ເຫຍື້ອຢູ່ຕົ້ນທາງຫັ້ນ ຖືວ່າຍັງມີໜ້ອຍຫຼາຍ. ສະນັ້ນທຸກຢ່າງລະແມ່ນຂີ້ເຫຍື້ອນະໄປໂຮມຢູ່ສະໜາມບ່ອນດຽວກັນໝົດ. With limited infrastructure and growing tourism, Vang Vieng faced an environmental tipping point. ເຈົ້າ, ໃນປີ 2022 ພວກເຮົາໄດ້ເລີ່ມຮ່ວມມືກັບສະຖາບັນການເຕີບໂຕສີຂຽວສາກົນ ແລະ ເຊິ່ງໂຄງການເປັນໂຄງການຍົກລະດັບການຄຸ້ມຄອງຂີ້ເຫຍື້ອໃນເທດສະບານຕົວເມືອງອາຊຽນ. ໂຄງການໄດ້ນຳສະເໜີກ່ຽວກັບການແກ້ໄຂ ແລະ ການບັນຫາການຄຸ້ມຄອງຂີ້ເຫຍື້ອຢູ່ເມືອງວັງວຽງ. The AMUSE project focused on empowering community on waste separation and recycling. ມຸມມອງເອື້ອຍປ່ຽນໄປກໍຄືເລື່ອງບັນຫາຂີ້ເຫຍື້ອເນາະ, ເມື່ອກ່ອນມັນຈະບໍ່ເປັນລະບຽບ ແລ້ວກໍບໍ່ສະອາດ, ແຕ່ມາປັດຈຸບັນ ພາຍຫຼັງທີ່ໄດ້ເຂົ້າຮ່ວມໂຄງການ, ຂີ້ເຫຍື້ອກໍສາມາດປ່ຽນມາເປັນສິ່ງທີ່ມີຄ່າ ສາມາດຂາຍໄດ້. ເມື່ອກ່ອນລະແມ່ນວ່າມີຄວາມຫຍຸ້ງຍາກ ຍ້ອນວ່າຂີ້ເຫຍື້ອຫັ້ນບໍ່ສະອາດ, ເຂົາເຈົ້າຫັ້ນແມ່ນບໍ່ໄດ້ແຍກແຕ່ຕົ້ນທາງ, ຮີບໂຮມໄປຖິ້ມໃສ່ລົດຂີ້ເຫຍື້ອຢູ່ສະໜາມເບິດ. ມັນຕ່າງກັບປັດຈຸບັນ, ປັດຈຸບັນນີ້ຖືວ່າເຮົາຊື້ຢູ່ຕົ້ນທາງ, ຖືວ່າສະອາດງາມຕາ, ຖືວ່າເຮົາຊື້ກໍງ່າຍ, ເຂົາເຈົ້າກໍຈັດເປັນລະບຽບໃຫ້ເຮົາໄດ້ດີ. ດີໃຈທີ່ວ່າໄດ້ປະກອບສ່ວນນຳດ້ານນີ້, ເພາະວ່າເຮົາກໍເຫັນຄວາມສຳຄັນໃນການເກັບຂີ້ເຫຍື້ອນີ້, ສ້າງວຽກເຮັດງານທຳໃຫ້ລູກຫຼານ, ສອງມາກໍເຮັດໃຫ້ບ້ານເຮືອນເຮົານັບມື້ນັບສະອາດເຂົ້າຕື່ມ. ກໍຍ້ອນໂຄງການໄທເຮົານີ້ທີ່ມາໃຫ້ຄວາມຮ່ວມມື, ດີໃຈຫຼາຍທີ່ວ່າເຮົາກໍເປັນສ່ວນໜຶ່ງທີ່ໄດ້ປະກອບສ່ວນຢູ່ໃນຫັ້ນ, ພະຍາຍາມເຮັດໃຫ້ເມືອງວຽງກາຍເປັນເມືອງສີຂຽວ. ໂຄງການບໍ່ພຽງແຕ່ສະໜັບສະໜູນທະນາຄານແຍກຂີ້ເຫຍື້ອໃຫ້ແກ່ພາກທຸລະກິດຢູ່ໃນເມືອງວຽງເນາະ, ເຊິ່ງໃນຫັ້ນເພິ່ນກໍຍັງໄດ້ສ້າງຄວາມເຂັ້ມແຂງໃຫ້ແກ່ພໍ່ແມ່ປະຊາຊົນໃນທ້ອງຖິ່ນ. ພວກເຮົາກໍໄດ້ຝຶກອົບຮົມໃຫ້ແກ່ກຳມະກອນເກັບຂີ້ເຫຍື້ອຢູ່ໃນສະໜາມເນາະ, ເປັນກຳມະກອນນອກລະບົບຈຳນວນ 26 ຄົນ, ເຊິ່ງໃນນັ້ນຈະມີເພດຍິງ 15 ຄົນເນາະ, ແລ້ວກໍເພື່ອສ້າງຄວາມປອດໄພໃນການເຮັດວຽກຢູ່ໃນສະໜາມ. In 2024, we installed 75 waste recycling banks across hotels, guest houses, restaurants, and schools in Vang Vieng, engaging 104 tourism businesses in our recycling transformation. In results, a waste diversion rate of 24% was achieved. ໂຄງການອາມິວນີ້ໄດ້ສ້າງຄວາມເຂັ້ມແຂງໃນການສ້າງເມືອງສະອາດຂອງອາຊຽນ. ອັນນີ້ກໍແມ່ນເປັນວຽກໜຶ່ງທີ່ເມືອງວັງວຽງພວກເຮົາຖືວ່າໄດ້ສຸມໃສ່. ສະນັ້ນນີ້ ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງທາງໂຄງການທີ່ໄດ້ສະໜັບສະໜູນ ແລະ ມີສ່ວນຮ່ວມໃນການພັດທະນາເມືອງວັງວຽງໃຫ້ກາຍເປັນເມືອງສະອາດສີຂຽວ. ພາຍຫຼັງທີ່ໄດ້ມີການຈັດຕັ້ງປະຕິບັດໂຄງການນັບແຕ່ປີ 2023 ຫາປີ 2025 ເຫັນວ່າປະລິມານຂີ້ເຫຍື້ອຈຳນວນ 108 ໂຕນທີ່ເກັບກູ້ຄືນ ແລະ ສາມາດນຳໄປຣີໄຊເຄິລໄດ້ໃນແຕ່ລະເດືອນ, ເຊິ່ງມັນໄດ້ສ້າງຜົນປະໂຫຍດທາງດ້ານເສດຖະກິດ ແລະ ສິ່ງແວດລ້ອມໃຫ້ແກ່ປະຊາຊົນໃນຕົວເມືອງວັງວຽງ ແລະ ບັນດານັກທ່ອງທ່ຽວ. ຕາງໜ້າໃຫ້ແກ່ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຂ້າພະເຈົ້າຈະຂໍນຳເອົາຜົນສຳເລັດຂອງໂຄງການດັ່ງກ່າວນີ້ ໄປຜັນຂະຫຍາຍຢ່າງກວ້າງຂວາງຂຶ້ນຕື່ມ ເພື່ອສ້າງໃຫ້ຕົວເມືອງວັງວຽງເປັນຕົວເມືອງຕົວແບບໃນຂະແໜງການທ່ອງທ່ຽວທີ່ຍືນຍົງຢູ່ພາຍໃນປະເທດ ແລະ ບັນດາກຸ່ມປະເທດອາຊຽນ. The AMUSE project aim at improving environmental quality in small and medium-sized city in the region by optimizing waste disposal and recycling. Vang Vieng is one of the targeted city which has established capacity to divert waste and increase recycling rate. GIZ is pleased that the project has been able to introduce and build a waste recovery system in the town and reduce waste going to the landfill. We would like to thank to Vang Vieng Uda, MONRE and GGGI for implementing this project. Sustainable waste management is a cross-cutting topic that involves many government and non-government stakeholders, and it has been so rewarding for GGGI to facilitate these committed stakeholders in working together towards the common goal of improved and sustainable waste management. I would especially like to express my gratitude to the local government and UDA, the communities we worked with, the private sector who was involved, and of course a special thanks to the German government and GIZ for the financial partnership on this project. ໂດຍເອື້ອຍຄິດວ່າຫຼັງຈາກທີ່ໂຄງການຈົບແລ້ວ ທາງເມືອງເຮົາຊິມີແຜນກ່ຽວກັບການຄຸ້ມຄອງຂີ້ເຫຍື້ອຂອງເມືອງແນວໃດ? ເຈົ້າ, ພວກເອື້ອຍຈະບໍ່ຢຸດຢູ່ເທົ່ານີ້ເນາະ. ພາຍຫຼັງທີ່ພວກເອື້ອຍມີບົດຮຽນຈາກໂຄງການ, ພວກເອື້ອຍກໍຊິໄດ້ສຸມໃສ່ວຽກງານຄຸ້ມຄອງສິ່ງເສດເຫຼືອນີ້ແຫຼະ. ເປົ້າໝາຍພວກເຮົາກໍສ້າງເມືອງວຽງໃຫ້ເປັນເມືອງສະອາດອາຊຽນໃນອະນາຄົດ. Vang Vieng demonstrate how local action create a global impact, turning environmental challenges into opportunities for sustainable development. Join us to transform the waste. Together, we can create cleaner and greener communities in ASEAN.